ບັນຍາກາດລົມໜາວໆ ແບບນີ້ເນາະ ຢູ່ລະບຽງໜ້າເຮືອນເນາະ ຫຼືວ່າຢູ່ໃຕ້ຕາລ່າງ. ໂດຍ ໂອ້ ມີແນວຈີ່ແນວຍ່າງນີ້ ຊົງຊິຄັກຢູ່ເດ້ແບບນີ້ເນາະ. ໂດຍ ເໝາະເລີຍແບບນີ້ພີ່ນ້ອງເອີຍ. ໂອ້ຍ ເວົ້າມາແລ້ວທ້ອງກໍຮ້ອງປາກກໍຢາກແລ້ວເດ້ບັດນີ້ພີ່ນ້ອງເອີຍເນາະ. ມີຖົງແຈ່ວ ແລ້ວກໍມີໄຂ່ ມີເສັ້ນ ມີຄົບເບິດເລີຍເຄື່ອງປຸງນີ້. ໂດຍ ເອົາ ເອົາແງ່ ຝາກຂອບອົກຂອບໃຈເດີ ທາງພໍ່ລຸງທີ່ເຄີຍເງິນເດືອນພໍ່ລຸງອອກ ຝາກໃຫ້ລູກ ຂໍໃຫ້ພໍ່ລຸງເພິ່ນຢູ່ດີມີແຮງ ສຸຂະພາບເຂັ້ມແຂງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ. ຂອງໄປຂໍແລ້ວ ເອື້ອຍຈັນ. ໃຜ? ເອື້ອຍຈັນ. ສາວຈັນບໍ່? ໂດຍ. ໃຜຂໍ? ຈັກບ້ານຫຍັງ. ຜູ້ບ່າວບໍ່? ໂດຍ. ອ້າວ ເອົາຜົວແລ້ວບາດນີ້ເນາະ. ໂດຍ. ຄົນ ເອົາ ມາແລ້ວເປັນພີ່ນ້ອງເນາະ. ໂດຍ. ຈົນວ່າໃຫຍ່ເປັນສາວ ຈົນຊິຖ້ວມຮອດອັນພໍ່ນ້ອງເປວພີ່ນ້ອງເອີຍເນາະ. ປາດ ສູງເທົ່າໃດແລ້ວເກາະຕອນນີ້? ບໍ່ຮູ້ຄືກັນ ຍັງບໍ່ໄດ້ແທກ. ເບິ່ງເດີ ບໍ່ສຽງນີ້ມາໄດ້. ນ້ຳໜັກໄດ້ເທົ່າໃດແລ້ວ? ນ້ຳໜັກປະມານ 46. 46. ໂດຍ. ແຕ່ສຽງກໍຍັງປ່ຽນເນາະ. ໂດຍ. ເອົາ ສະບາຍດີເດີ. ໂອເຄ ພີ່ນ້ອງເນາະ ກໍຖືວ່າເດີນທາງມາຢູ່ນີ້ແຫຼະເນາະ ພີ່ນ້ອງເນາະ ຢູ່ໜ້າບ້ານເຮືອນຊານຂອງທາງນ້ອງປູນາ ຖືວ່າເປັນອີກເຂດໜຶ່ງ. ອັນນີ້ກໍພີ່ນ້ອງເນາະ ຕັ້ງແຕ່ເຮົາເລີ່ມຕິດຕາມມາ ຈົນໄດ້ບ້ານເຮືອນຊານ ແລ້ວກໍມີຫ້ອງນ້ຳຫ້ອງໃນເນາະ ໂດຍ ຊ່ວຍເຫຼືອເບື້ອງຕົ້ນຫຼາຍສິ່ງຫຼາຍຢ່າງ ຈົນຮອດມື້ນີ້ ບາດນີ້ພີ່ນ້ອງເນາະ ມື້ນີ້ກໍມີທາງພໍ່ລຸງເນາະ ທາງພໍ່ລຸງຄົນເກົ່າຄົນເດີມ ໂດຍ ຝາກຄວາມຄິດຮອດຄິດເຖິງມາຫາທາງອີ່ຫຼ້ານ້ອງປູນາອີກຄືເກົ່າເນາະ ພີ່ນ້ອງເນາະ. ເອົາ ດຽວຈັ່ງວ່າຈັ່ງຄຸຍນຳກັນ ທັກທາຍສະບາຍດີພີ່ນ້ອງ FC ນຳກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມ. ມື້ນີ້ກະຢູ່ພ້ອມໜ້າພ້ອມຕາຢູ່ບໍ່ລູກມື້ນີ້? ໂດຍ. ໃຊ່ ພໍ່ຢູ່ໃສ? ໂອ້ ບໍ່ໄດ້ພໍ້ແຕ່ເຫິງເລີຍເນາະ. ໂອເຄ ເອົາຊະ ທາງເທິງພຸ້ນເດ້ຊະ. ນາງດອກແກ້ວ. ແມ່ຈະໄດ້ຢູ່ຢູ່ບໍ່? ແມ່ຂ້ອຍໄປປູກມັນ ຍັງບໍ່ໄດ້ມາ. ແມ່ປູກມັນ. ໂດຍ. ປູກມັນຫຍ້າ. ປູກມັນອັນນ່າ ທາງຊອຍທາງຫຍ້າຊັ້ນບໍ່? ໂດຍ. ໂອ້ ເອົາ ບັນຍາກາດລົມໜາວໆ ແບບນີ້ເນາະ ຢູ່ລະບຽງໜ້າເຮືອນເນາະ ຫຼືວ່າຢູ່ໃຕ້ຕາລ່າງ. ໂດຍ. ໂອ້ ມີແນວຈີ່ແນວຍ່າງນີ້ ຊົງຊິຄັກຢູ່ເດ້ແບບນີ້ເນາະ. ໂດຍ. ເໝາະເລີຍແບບນີ້ພີ່ນ້ອງເອີຍ. ໂອ້ຍ ເວົ້າມາແລ້ວທ້ອງກໍຮ້ອງປາກກໍຢາກແລ້ວເດ້ບັດນີ້ພີ່ນ້ອງເອີຍເນາະ. ເອົາ ກໍຖືວ່າທາງນ້ອງປູນາໜ້າຈະໄດ້ຮັບຮູ້ແລ້ວນຳທາງພໍ່ລຸງເນາະ ເພາະວ່າທາງພໍ່ລຸງກໍໄດ້ໂທມາບອກ ເພາະວ່າທາງອີ່ຫຼ້າເພິ່ນນີ້ຢາກກິນໝູກະທະພີ່ນ້ອງເອີຍເນາະ. ໂດຍ. ທາງພໍ່ລຸງເພິ່ນກໍໄດ້ສົ່ງເງິນຈຳນວນໜຶ່ງມາໃຫ້ທາງໝູ່ເຊກນີ້ຈັດແຈງ ຮັບຮອງເລີຍພີ່ນ້ອງເອີຍເນາະ ນັ່ງກິນນີ້ລຸກບໍ່ໄດ້ເລີຍແຫຼະ. ໝູ່ເຊກກໍໄດ້ໄປເອົາຢູ່ທາງຮ້ານເລີຍພີ່ນ້ອງ ສັ່ງເປັນຮ້ານເປັນຊຸດເລີຍ ສອງຊຸດເນາະ ສອງຊຸດ ຊຸດລະ 350,000 ກີບ ພໍດີ 700,000 ແລ້ວກະຊື້ເຕົາມານຳໜ່ວຍໜຶ່ງ. ໂດຍ. ແຕ່ວ່າໝໍ້ນີ້ມີຢູ່ແມ່ນບໍ່? ມີຢູ່ສອງ ແຕ່ບໍ່ຊຽງຊື້ແຕ່ດົນນັ້ນເດ້. ອໍ ແຕ່ວ່າກ່ອນໜ້າພຸ້ນແຫຼະເນາະ. ໂດຍ. ແຕ່ວ່າເຕົາເດ້ຊະ? ເຕົາຍັງອັນໜຶ່ງ. ເຕົາຍັງອັນໜຶ່ງ. ໂດຍ. ເອົາ ສາວບໍ່ຊຽງຊື້ມາເພີ່ມອີກອັນໜຶ່ງເນາະ. ໂດຍ. ແລ້ວກະກັບພ້ອມເຕົາ ຖ່ານນຳພີ່ນ້ອງ ຖ່ານກະສອບ 60,000 ກີບ ກິນນີ້ກະປາດ ເພິ່ນຂາຍແພງພີ່ນ້ອງເນາະ. ແລ້ວກະມີເຕົານຳໜ່ວຍໜຶ່ງ. ເອົາ ຖືວ່າເປັນມື້ນີ້ເປັນ ຄັນຊິເວົ້າກໍຊຸມນຸມເນາະ ໃນຄອບໃນຄົວອີກຮອບໜຶ່ງພີ່ນ້ອງ ກ່ອນຊິຮອດປີໃໝ່ ຊຸມແຊວນຳກັນ ຮັບຮອງລະກິນນຳກັນຫຼາຍຄົນລະມື້ນີ້ເນາະ ເພາະວ່າມັນຊຸດໃຫຍ່ເດ້ພີ່ນ້ອງເອີຍ. ສະເພາະທາງຄອບຄົວເຈົ້ານີ້ຈັກຄົນກໍ? ຫົກຄົນ. ຫົກຄົນ ກັບພໍ່ ແລະ ແມ່. ແລ້ວກະທາງອັນນ້ອງສາວລອຍເນາະ. ໂດຍ. ແລ້ວກະທາງເອີ້ນທາງພໍ່ຕູ້ລາວມາກິນນຳນີ້ເດີ. ໂດຍ. ທາງຍ່າເນາະ ທາງຍ່າ ທາງສາວ ທາງປ້າ. ໂດຍ ເອົາແຫຼະພີ່ນ້ອງເນາະ ຈັ່ງໃດກະເບິ່ງບັນຍາກາດນຳກັນເນາະ. ແຕ່ວ່າຫາກບໍ່ແຊງອາດຈະບໍ່ໄດ້ຢູ່ຮ່ວມນຳເດີ ເພາະວ່າ ໂດຍ ມີວຽກເນາະ ຕ້ອງເຂົ້າໄປເບິ່ງວຽກ. ມີແຕ່ວ່າບໍ່ແຊງຊິມອບໃຫ້ ແລ້ວກະຊິເບິ່ງນຳຈັກເລັກຈັກນ້ອຍເນາະ. ໂດຍ. ເອົາແຫຼະພີ່ນ້ອງ ຈົນໃຫຍ່ເປັນສາວ ປ້າ ຈັກປີແລ້ວກໍ? 12 ປີ ປີນີ້. 12 ປີນີ້. ໂດຍ. ພີ່ນ້ອງເອີຍ 12 ປີ ຜູ້ບັກໃຫຍ່. ອາດຈະໄດ້ທັງແນວພໍ່ ຫຼືວ່າແນວແມ່ເນາະ ທັງພໍ່ທັງແມ່ເພິ່ນກໍມີແຕ່ຄົນຜູ້ໃຫຍ່ນະພີ່ນ້ອງ ແມ່ນແທ້ທັງແມ່ເນາະ ແມ່ກໍຄົນສູງໃຫຍ່. ໂດຍ ໄປ ດຽວເຮົາໄປເອົາເຄື່ອງຢູ່ ຈະໄດ້ຢູ່ຂ້າງຫຼັງລົດເນາະ ແລ້ວກະເບິ່ງນຳກັນພີ່ນ້ອງເອີຍ. ອັນຊິພາກັນກິນເດີບໍ່ລູກ ຫຼືວ່າຕອນແລງພຸ້ນຈັກໜ້ອຍ? ຖ້າເພິ່ນມາຈາກສວນກ່ອນ. ທາງແມ່ເຈົ້າບໍ່? ໂດຍ. ໂອເຄ ເອົາ ບໍ່ເປັນຫຍັງ ດຽວເຮົາໄປເອົາເຄື່ອງຂອງ ແລ້ວກໍເລາະເບິ່ງຈັກເລັກຈັກນ້ອຍເນາະ. ໂດຍ. ໄປ ໝາກແຕງກໍຍັງບໍ່ເປັນໜ່ວຍຢູ່. ຮະ? ຫາກະ ໝາກແຕງຫາກະ ແມ່ນຫຍັງເກາະ? ໝາກແຕງຫາກະຍັງນ້ອຍ. ໝາກແຕງຍັງນ້ອຍຢູ່. ໂດຍ. ເອົາ ໜ່ວຍໃຫຍ່ມີບໍ່? ບໍ່ມີຕອນນີ້. ບໍ່ມີບໍ່? ໂດຍ. ໂອ້ຍ ເອົາເຖາະເນາະ ໄປເຮົາບັດນີ້ ນີ້ເດີ ເຮັດ ເອົາ ເປີດທ້າຍລົດ. ລະດັບແລກນີ້ຖ່ານ ໄດ້ຢູ່ບໍ່ຖ່ານ? ໄດ້ຢູ່. ເອົາຖ່ານກ່ອນກໍໄດ້ ມັນຕົກເຮ່ຍແລ້ວຕອນນັ້ນ. ພໍດີແລ້ວ ທາງສາວລອຍມາຊ່ອຍກໍໄດ້. ໂອ້ຍ ເອົາ ສະບາຍດີເດີສາວລອຍເດີ. ຄືຫຸ່ນດີແທ້ດຽວນີ້ເນາະ. ອອກກຳລັງກາຍບໍ່? ບໍ່ ວ່າຊັ້ນ. ເອົາ ແມ່ນແລ້ວລະ ມີໃນຖົງຫັ້ນແຫຼະ ແມ່ນເບິດເລີຍ. ໂຕນີ້ບໍ່ແມ່ນ ໂຕນີ້ ເອົາ ເຕົາ ເຕົາ ເກັບເອົາໂລດຖ່ານຫັ້ນນະ. ໄປໂລດ. ໜາວແທ້ເນາະ. ເອົາ ອັນນັ້ນມັນບໍ່ຊຽງຊື້ນະພີ່ນ້ອງ ຊິເອົາໄປຈີ່ຢູ່ເຮືອນນາເຈືອງ. ໂອເຄ ເອົາ ນີ້ຍັງເຕົາ ຍັງເຕົາ ແຕ່ເຕົາ ໝັ້ນຢູ່ບໍ່ເນາະ? ບໍ່ໄດ້ນັ້ນບໍ່? ຢ້ານແຕ່ມັນຂາດແລ້ວຈົມປູດມັນເດີ. ອ້າວ ຢູ່ດີມີແຮງເນາະອ້າຍເນາະ. ດີເດີ. ເປັນຈັ່ງໃດເນາະດຽວນີ້? ເອົາມາຕັ້ງນີ້ກ່ອນ. ເຈັບຕີນໄປຕາມທີ່ນີ້ຊິເຈັບຕາມ. ໂອ້ ເນາະ ເນາະ ໂອ້ ນີ້ໃສ່ນີ້ ຕຽງນີ້ພໍດີເລີຍເດ້ນີ້ເນາະ. ນີ້ສອງໂຕະເລີຍນີ້. ກິນຢູ່ຫັ້ນກໍໄດ້. ກິນຢູ່ເຊ. ຄັກຢູ່ດອກນີ້ພີ່ນ້ອງເນາະ. ອັນວ່າ ດຽວລອງແກະເບິ່ງຢູ່ ມັນມີຫຍັງແດ່. ແຕ່ວ່າໃຫ້ເຂົາເຈົ້າຈັດຢູ່ໃນຮ້ານໄດ້ເປັນຊຸດເລີຍ ເຕັມລະບົບເລີຍນີ້. ຊຸດໃຫຍ່ເລີຍ. ໃຈຫຼາຍໆ. ເບິ່ງຫາເບິ່ງໃສ່ເບິ່ງ ມີຖົງແຈ່ວ ແລ້ວກໍມີໄຂ່ ມີເສັ້ນ ມີຄົບເບິດເລີຍເຄື່ອງປຸງນີ້. ເອົາງ່າຍໆຊະ ມີແຕ່ວ່າເຮົາຈຸໄຟເນາະ. ໂດຍ ຈຸໄຟ ຕຽມຖ້ວຍຕຽມບ່ວງກໍແມ່ນພ້ອມພາກັນກິນເລີຍ ອາກາດໜາວໆນະ. ໂອ້ ນີ້ແຈ່ວຮ້ອນເດ້ນີ້ ແຈ່ວຮ້ອນເນາະ ສອງຖົງ ນີ້ແຫຼະພີ່ນ້ອງເອີຍ. ເອົາ ແລ້ວບາດນີ້ເນາະ. ໂດຍ. ໂອ້ ຖືວ່າທາງພໍ່ລຸງເພິ່ນນີ້ຈັດໃຫ້ປີໃໝ່ເດ້ນີ້ເນາະ. ໂດຍ. ກິນນຳກັນຮ້ອນໆ ຫຼາຍຄູ່ຫຼາຍຄົນ ເກັບພາບບັນຍາກາດເນາະ. ເນາະ ເຕົາໜ່ວຍໜຶ່ງຍັງຢູ່ບໍ່? ຍັງ. ພໍດີແລ້ວ ເຕົາໜ່ວຍໜຶ່ງກັບກະທະເນາະ ກະທະກໍສອງໃບແລ້ວວ່າບໍ່? ໂດຍ. ສອງໃບ ພໍດີແລ້ວເນາະ. ຄ່ຳຈັກໜ້ອຍບໍ່ ຊິພາກັນອັນນີ້ອ້າຍ? ຖ້າເອື້ອຍຈະມາແຕ່ປູກມັນກ່ອນ. ລາວຍັງໄປປູກມັນຈັກໜ້ອຍແລ້ວ ຍັງໜ້ອຍໜຶ່ງ. ເອີ ເອົາ ຫຍັບມາພີ້ແດ່ຊິອ້າຍ ຫຍັບເຂົ້າມາທາງນ້ອງປູນາພີ້. ເຈັບເນາະ ໄປຢຽບຫຍັງເກາະເຈົ້າເວົ້ານະ? ຢຽບໜາມໄປກ້ານໜູ. ອໍ ຈົນເບັງອັນນີ້ເນາະ. ໂດຍ. ຢຽບໜາມ. ໂດຍ. ໄປກ້ານໜູ ໄລ່ໜູຄືນນີ້ ໄປກ້ານ ໄລ່ໜູແລ້ວໄປຢຽບໜາມຊ້ຳ. ໄດ້ສອງໂຕຊື່. ເອີ. ຢຽບໜາມກ່ອນລະເມືອ. ເອົາເນາະ ສະອັນທາງຊ່ວງນີ້ວຽກງານເຮົາເດ້ ສະອັນອ້າຍເຮັດງານຫຍັງແດ່? ປູກມັນຕົ້ນ ແລ້ວກະກົນມັນ ສົ່ງແຮງກັນນັ້ນແຫຼະ. ສົ່ງແຮງ ຄືເກົ່າຫັ້ນແຫຼະ. ຄືເກົ່າເນາະ. ແມ່ນ. ເອີ ແຕ່ວ່າຊ່ວງວຽກຊ່ວງງານເນາະ. ໂດຍ. ແນວໃດໝາກຖົ່ວແຮ່ ເປັນແນວໃດ? ໃສ ມີບໍ່? ມີ ແຫຼະ ມີແລ້ວ. ຄັກແລ້ວຊະ. ໂດຍ. ໂອ້. ອ້ ໂຕນີ້ແຫຼະແຊບນີ້ ຊິແວ່ກິນກໍແວ່ນະ. ໄປເກັບຢູ່ສວນແຫ້ງດົກ ທີມງານແວ່. ຊ່ວງນີ້ທີມງານບໍ່ຄ່ອຍຄົບກັນປານໃດ. ໂດຍ. ເວົ້າຍາກຊ່ວງນີ້ນີ້. ໂດຍ. ມີແຕ່ວ່າມັນເປັນບໍ່ໃນກົກນະ? ເປັນແລ້ວ ເປັນແລ້ວ. ໂອ້ ຫ້ວຍ ຊິປິດເອົາເມືອກໍເອົາເມືອ. ຂໍຊອຍແດ່ເດີ ສາວຈັກໜ່ອຍ. ໂດຍ. ຂໍຊອຍໃສ່ຖົງແດ່ຈັກໜ່ອຍເນາະ. ຄັນແມ່ນພໍ່ແຈ້ງຈະເຂົ້າມາທັກຫາກໍໄດ້ ຂ້ອຍ ຄັນວ່ານ້ອງຊິກັບຮອບໜ້າກໍວ່າຊິຝາກໜໍ່ໄມ້ແຫ້ງຫັ້ນແຫຼະ ຊິຝາກໃຫ້ພໍ່ລຸງເພິ່ນທີ່ຢູ່ຝັ່ງໄທຫັ້ນ. ຝາກໃຫ້ພໍ່ ບໍ່ໄດ້ ຝາກບໍ່ໄດ້ ເຮົາຖາມແລ້ວ. ໂດຍ. ຖາມຂົນສົ່ງແລ້ວ ເພິ່ນວ່າເພິ່ນຝາກບໍ່ໄດ້. ໂດຍ. ມີແຕ່ວ່າບໍ່ເປັນຫຍັງຫຼອກເນາະ ທາງພໍ່ລຸງເພິ່ນກໍວ່າ ຖ້າໄດ້ຍິນວ່າທາງຄອບຄົວ ທາງນ້ອງປູນາວ່າມີນ້ຳຈິດນ້ຳໃຈວ່າຊິຝາກໃຫ້ທາງພໍ່ລຸງນີ້ ເພິ່ນໄດ້ຮັບໄດ້ຊົມ ເພິ່ນກໍດີໃຈແລ້ວເນາະ. ແຕ່ວ່າກໍຢາກຝາກໄວ້ໃຫ້ ແຕ່ວ່າບໍ່ເຊີງຖາມຂົນສົ່ງນະ ຊ່ວງນີ້ນັ້ນເພິ່ນບໍ່ຮັບຝາກ. ໂດຍ. ແຕ່ວ່າຝາກມາພີ້ນັ້ນໄດ້ຢູ່ ຝາກໄທພຸ້ນມາລາວພີ້ນັ້ນໄດ້ຢູ່ ແຕ່ລາວຝາກໄປໄທຊັ້ນນັ້ນສ່ວນໜ້ອຍຫັ້ນນະ. ໂດຍ. ສ່ວນໜ້ອຍ ເຂົາເຈົ້າບໍ່ເຊີງຖາມແລ້ວ ມັນບໍ່ໄດ້. ໂດຍ. ກໍຄັນເພິ່ນວ່າບໍ່ໂອເຄ ເຮົາກໍບໍ່ປານໃດແລ້ວເນາະ. ໂດຍ. ຖ້ານ້ອງຊິກັບກໍແວ່ເອົາໜໍ່ໄມ້ນະ. ບໍ່ເປັນຫຍັງຫຼອກ ເອົາໄວ້ນັ້ນແຫຼະ ເອົາໄວ້ຂາຍຊະ. ຊຸດກ່ອນນັ້ນກໍຝາກໃຫ້ບ່າວໄລ ແລ້ວກໍລາວວ່າຊິຝາກເມືອທາງເຂດນອກ ແລ້ວວ່າຈັກຊິໄດ້ຈັກບໍ່ທາງເອື້ອຍ. ມັນນັ້ນ ເພາະວ່າເຊີງຖາມແລ້ວຝາກໄປນຳບໍ່ໄດ້ ທາງຂົນສົ່ງເພິ່ນນະ. ໂດຍ. ກໍເລີຍວ່າ ບໍ່ເປັນຫຍັງ ບໍ່ໄດ້ ກໍເລີຍວ່າບໍ່ເປັນຫຍັງຫັ້ນນະ. ແຕ່ວ່າຫັ້ນນະ ທາງພໍ່ລຸງເພິ່ນກໍໄດ້ຍິນວ່າທາງຄອບຄົວທາງນ້ອງປູນາວ່າມີນ້ຳຈິດນ້ຳໃຈຢາກຝາກເຄື່ອງໃຫ້ ເພິ່ນກໍດີໃຈແລ້ວເນາະ. ໂດຍ. ເພິ່ນກໍບໍ່ໄດ້ຕ້ອງການຫຍັງດອກພີ່ນ້ອງ ຕາມທີ່ເພິ່ນແຈ້ງມາບອກທາງບໍ່ຊຽງ. ນະ ດຽວຈັກໜ້ອຍຊິໄປຊອຍໝາກຖົ່ວແຮ່ກ່ອນພີ່ນ້ອງ ແລ້ວເລາະເບິ່ງສວນນີ້ກ່ອນເນາະ. ໂອ້ຍ ເອົາແຊບໆເລີມື້ນີ້ເດີ. ໂດຍ. ແລ້ວກະຖ່າຍຄລິບໃຫ້ທາງພໍ່ລຸງເພິ່ນເບິ່ງແດ່ເດີ. ໂດຍ. ບໍ່ຊຽງກໍບໍ່ໄດ້ກິນແຕ່ເຫິງເດີພີ່ນ້ອງ ໝູກະທະນີ້. ເອົາ ນັ້ນແຫຼະເນາະ. ເອົາ ຈັດແລ້ວ ເພາະຊ່ວງນີ້ມີວຽກແດ່ ບໍ່ຊຽງກໍເລັ່ງວຽກແດ່. ໂດຍ. ມັນຄ່ຳໄວເນາະ. ເອົາ ຕາມນັ້ນແຫຼະ ເອົາໃສ່ຖົງໄວ້ເລີຍກໍໄດ້ເນາະ. ເອົາ ໂອເຄ ສາມີ ແຕ່ວ່າອັນ ຝາກຂອບມົກຂອບໃຈທາງພໍ່ລຸງເພິ່ນນະລູກນະ. ໂດຍ. ກໍແມ່ນເບິດຫັ້ນແຫຼະເດີ ທັງທ່ານນີ້ລະ ຊອມໃຫຍ່ນີ້ແຫຼະເນາະ. ໂດຍ. ເອົາເນາະ. ຝາກຂອບມົກຂອບໃຈເດີ ທາງພໍ່ລຸງທີ່ເຄີຍເງິນເດືອນພໍ່ລຸງອອກ ຝາກໃຫ້ລູກ ຂໍໃຫ້ພໍ່ລຸງເພິ່ນຢູ່ດີມີແຮງ ສຸຂະພາບເຂັ້ມແຂງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ. ຂໍເງິນທີ່ມອບໃຫ້ນ້ອງປູນາ ຂໍໃຫ້ໄດ້ກັບຄືນມາຮ້ອຍເທົ່າພັນເທົ່າເດີ. ຂໍໃຫ້ເພິ່ນຢູ່ດີມີແຮງ ສຸຂະພາບເຂັ້ມແຂງຕະຫຼອດໄປເດີ. ຢູ່ກັບຄອບຄົວນານໆເດີ. ສະບາຍດີເດີ. ໄປ ຫັ້ນແຫຼະເນາະ ເອົາເກັບໄວ້ກ່ອນບາດນີ້ເນາະ ພຸ້ນລະ. ໂດຍ. ມາພ້ອມໜ້າພ້ອມຕາກັນ ຈັ່ງພາກັນກິນເນາະ. ປ້າ ມີຫຍັງອັນນະ ທາງນັ້ນນະ ລ້າງຖ້ວຍບໍ່ນະ? ໂອ້ ໂດຍ ໂດຍ ໂດຍ. ເນາະ ຂະຫຍັນນີ້ເນາະ ນີ້ຊ່ອຍກັນເຕັມທີ່ເລີຍນີ້ເນາະ. ເອົາ ລ້າງຖ້ວຍ ກະກຽມເນາະ. ເອົາຖົງຢາງ ເອົາຖົງຢາງ ຖ້ວຍໝູກະທະພີ່ນ້ອງເອີຍ. ລ້າງຖ້ວຍລ້າງບ່ວງຕຽມໄວ້ແລ້ວ ດີແລ້ວເນາະ. ໂດຍ. ຄ່ຳໄວຍາມນີ້ນີ້ ແປັບດຽວ. ໄປ ເຮົາໄປຊອຍໝາກຖົ່ວແຮ່ກ່ອນພີ່ນ້ອງ. ແມ່ນບໍ່ ໝາກຖົ່ວແຮ່ບໍ່? ໂດຍ. ກໍໄດ້ຕຳໝ້ຽງນີ້ນະພີ່ນ້ອງ. ໝາກຖົ່ວແຮ່ ແລ້ວກະໝາກຖົ່ວພູຢູ່ໃນລົດນະ ບໍ່ຊຽງຊື້ຖົງໜຶ່ງ ໄດ້ຕຳກິນໝ້ຽງ. ໂອ້ ຜັກກະເນາະ ຜັກນ້ອຍຢູ່. ໂອ້ ໝາກກ້ວຍກະເປັນເຄືອຢູ່ເນາະ ຊ່ຳຊິກິນ ສີ່ເຄືອ ຢູ່ນັ້ນສອງເຄືອ. ກໍແຈ່ວມື້ນີ້ຫັກຫຍ້ຳກິນໂລດເດ້ນີ້ ຄັກເດ້ນີ້. ໃຊ້ມັນລົກເຕີບຢູ່ບໍ່ນີ້? ເຕີບຢູ່. ໂອ້ ຫາກກໍເລີ່ມເປັນອັນນີ້ເນາະ. ຢູ່ສວນ ຈົກຈົນຫັກ. ອໍ ຢູ່ສວນຫັ້ນບໍ່? ໂດຍ. ບໍ່ໄດ້ປິດມາຂາຍບໍ່ຊັ້ນ? ບໍ່. ຫ້ອຍ ປິດໄປຂາຍແຖວບ້ານດົງ ໝ່ອງເຈົ້າໄປເລາະຫັ້ນເປັນຫຍັງ? ຖົງລະ 10 ພັນ 5 ພັນນີ້ກັນຢູ່. ເອົາໄວ້ກິນ. ເຕີບຢູ່ໃດ໋. ໂທແຮ ໂທແຮ ກິນໝ້ຽງ. ນອກຈາກກິນໝ້ຽງແລ້ວນີ້ ເຂົາເຈົ້າເອົາໄປກິນເຮັດແບບໃດແດ່ລະນີ້? ໝາກອັນນີ້ນີ້. ບໍ່ຮູ້ຄືກັນ. ຮະ? ກິນໄດ້ແຕ່ກິນໝ້ຽງ. ໂອ້ ເຄີຍຢູ່ກິນ. ມີແຕ່ກິນໝ້ຽງຫັ້ນແຫຼະເນາະ. ໂດຍ. ກິນກັບລາບກໍໄດ້. ຄັນວ່າຄືຊິເອົາໄປລາບ ຄືລາບປູລາບປາກໍບໍ່ໄດ້ດອກເນາະ. ໄດ້ ໄດ້. ຮະ? ລາບປານີ້ກິນກັບລາບປາໄດ້. ອໍ ແຕ່ວ່າກັບມັນໄດ້ເນາະ. ອໍ ແຕ່ວ່າເອົາໝາກໂທແຮໄປລາບ ມາເຮັດຄືລາບປານະບໍ່ໄດ້ເນາະ. ໂອ້ຍ ຄັກໄດ໋ພີ່ນ້ອງເອີຍ. ແຕ່ວ່າເວົ້າເລື່ອງປີນີ້ໄດ໋ ປີນີ້ນຽນ ປົ່ນເອົານີ້ແຊບ ຕົ້ນປີນີ້. ໂອ້ ໜອງອັນນີ້ບົກແລ້ວບໍ່ນີ້ ທາງນີ້ນະ? ຍັງບໍ່ບົກຢູ່ ມີແຕ່ຫຍ້າຮົກ. ແຕ່ວ່າມັນຮົກເນາະ. ໂດຍ. ອໍ ປາເນາະ ຊ່ວງຊິຫຼາຍເນາະ. ຫຼາຍ ປາຄໍ່ໃຫຍ່ຂະໜາດ. ປາຄໍ່ປາອຽນໃຫຍ່. ມັນຊິຫຼາຍເນາະ ປາຄໍ່ອຽນເນາະ. ໂດຍ. ໂອ້ໂຫເນາະ ເຮືອນສາວຈັນພີ່ນ້ອງເອີຍເນາະ ຫຼັງບັກໃຫຍ່ ແລ້ວຮຽບຮ້ອຍ. ໃກ້ຈະແລ້ວແລ້ວ ເພິ່ນຍັງລູກຕິ່ງແລ້ວກໍ ພຸ້ນພີ່ນ້ອງ ຫຼັງບັກໃຫຍ່ປານຫົວແຈກເນາະ. ໂອ້ ແລ້ວຮຽບຮ້ອຍແລ້ວເນາະ. ເອື້ອຍຈັນເພິ່ນໄປ ເຂົາໄປຂໍແລ້ວ ເອື້ອຍຈັນ. ໃຜ? ເອື້ອຍຈັນ. ສາວຈັນບໍ່? ໂດຍ. ໃຜຂໍ? ຈັກບ້ານຫຍັງ. ຜູ້ບ່າວບໍ່? ໂດຍ. ອ້າວ ເອົາຜົວແລ້ວບາດນີ້ເນາະ. ໂດຍ. ຄົນບ້ານໃດນັ້ນລະ? ເອົາໃສ່ຖົງ. ຈັກບ້ານໃດ ລືມແລ້ວ. ຄັນພໍ່ຂ້ອຍ ພໍ່ຂ້ອຍຮູ້. ແລ້ວໄປຢູ່ບ້ານຜົວລາວພຸ້ນແລ້ວບາດນີ້ເນາະ. ໂດຍ. ເຮືອນຫຼັງໃຫຍ່ນີ້ ທາງນ້ອງຮັນໄດ້ຢູ່ບາດນີ້ບໍ່? ທາງນ້ອງຮັນ ນ້ອງມອຍ ແລ້ວກັບອ້າຍທັນ ສາວທັນ. ເອົາ ໂອ້ຍ ຈັກໜ້ອຍນີ້ຍັງລົກເດ້ນີ້ເນາະ ງາມຊ້ຳ. ຄອງຕະຫຼອດບໍ່ໄດ້ເນາະ. ທີມງານເຂົ້າມາ ຊິໃຫ້ກິນມ່ວນຄືແຕ່ເກົ່າ. ຫາກໍມາແຕ່ບ້ານມື້ວານນີ້. ໂດຍ. ມາແລ້ວກໍອັນນີ້ເລີຍ. ກິນນີ້ແຫຼະ ຄິດຮອດເບົາຈັນກັບເບົາຕູນ ແລະກັບເບົາບຸນ ແລະກັບເບົາຍາວ. ຊ່ວງນີ້ເຂົາເຈົ້າບໍ່ໄດ້ຄ່ອຍຂຶ້ນມາ. ໂດຍ. ວຽກງານແຍກຍ້າຍກັນຊ່ວງນີ້. ຊິພ້ອມໜ້າພ້ອມຕາກັນນີ້ ໂອ້ຍ ຍາກພີ່ນ້ອງ. ຄັນຢູ່ພ້ອມໜ້າພ້ອມຕານີ້ ໄປເກັບຢູ່ສວນໄດ້ຫຼາຍແລ້ວ. ດົກຈົນຫັກ. ຕິດງ່າຍເນາະ ຂອງປູກທຳມະຊາດເນາະ. ໂດຍ. ຂອງປູກທຳມະຊາດແລ້ວມັນອັນນີ້ ກັບເຂົ້າສູ່ຊ່ວງລະດູການ ມັນເປັນໝາກແດ່ເນາະ. ໂອ້ ລົມແທ້ມື້ນີ້ບໍ່ ໜາວແລ້ວມື້ນີ້. ໂອ້ ເນາະ ສີເຮືອນນີ້ເນາະ ຝາໄມ້ນີ້ຍັງບໍ່ຕົກເນາະ. ໂດຍ. ຍັງງາມຄືເກົ່າ. ເຮືອນທາງນ້ອງຮັງນີ້ເພິ່ນວ່າຢາກໄດ້ຝາສີນີ້ແຫຼະພີ່ນ້ອງ ເພິ່ນນ້ອງປູນາ ແຕ່ວ່າທາງເຮົາມັນໄກໂພດ ກັບເພິ່ນມາສົ່ງມັນກະອັນນັ້ນແດ່ ກັບສີນີ້ຖ້າມັນຂາດມັນກະຍາກ. ງາມເດ້ສີນີ້ນີ້ 16 ເຮືອນ 12 ຕົ້ນ ອັນນີ້ເນາະ. ໄປ ຫຼາຍເຕີບແລ້ວບໍ່? ຍັງ. ພໍກ່ອນເປັນຫຍັງ? ບໍ່ເຕັມກໍຍັງຫຼາຍຢູ່. ພໍກ່ອນກໍໄດ້ ນີ້ກໍລອບໜ້າລອບໃນກ່ອນເນາະ. ຄັນບໍ່ສຽງ ບໍ່ໜາວບໍ່? ຄັນບໍ່ ເຈົ້າບໍ່ໜາວບໍ່? ເຂົ້າມາແລ້ວ. ເກັ່ງແທ້. ບໍ່ເຊື່ອຫຼອກວ່າບໍ່ໜາວ. ບໍ່ໄດ້ອາບນ້ຳຫຼອກ ຂ້ອຍເບິ່ງແລ້ວມື້ນີ້ນະ. ຄັນເພິ່ນອາບລະອາບນ້ຳຫ້ອງນ້ຳ. ຊື້ໄດ້ຂາຍມັນ. ຊື້ໄດ້ລະປ້ອນຢູ່ນ້ຳສ້າງ. ອໍ ໃສ່ອັນນ້ຳສ້າງຫັ້ນບໍ່? ໂດຍ. ແມ່ນແຫຼະ ມັນຈັ່ງສະບາຍແດ່ເນາະ. ໂດຍ. ນີ້ໄປມາຫິວຫາບເນາະ ເມື່ອຍແລ້ວເຮີ້ຍ. ໃສ່ນ້ຳກຸ້ມມາເລີຍ ບາດນີ້ໃສ່ທໍ່ດຶງມາພີ້ອ້າຍເດີ. ໂດຍ. ໃສ່ໝົດແລ້ວ. ດຶງໃສ່ສາຍຢາງເຂົ້າຫ້ອງນ້ຳໂລດ ມັນຈັ່ງງ່າຍ. ເຂົ້າແລ້ວ. ຝັງແລ້ວບໍ່? ໂດຍ. ອໍ ຝັງທໍ່ໃສ່ຫ້ອງນ້ຳແລ້ວເນາະ. ໂດຍ ຮຽບຮ້ອຍໝົດແລ້ວ. ເອົາ ດົນແລ້ວຄືກັນ. ຄັກແລ້ວບັດນີ້ ສະດວກສະບາຍແດ່ຈັກໜ້ອຍເນາະ. ໂດຍ ຄັນພໍ່ຊຽງກັບມາແລ້ວ ພໍ່ຊຽງເຂົ້າແລ້ວທັກຫາລູກແຕ່ເຊົ້າ ແລ້ວລູກໄປເກັບໃຫ້ຢູ່ສວນ. ໝາກອັນນີ້ບໍ່? ໂດຍ. ໂອເຄ ເອົາ ດຽວແລ້ວເນາະ ດຽວຈັ່ງຊິບອກເທື່ອໜຶ່ງອີກ. ໂດຍ ຄັນເມືອລະທັກຫານ້ອງປູນາໄປເກັບຢູ່ສວນນັ້ນ. ຢູ່ສວນກໍຫຼາຍ ບໍ່ໄດ້ໄປເກັບ. ຄັນ ແຕ່ໝົດແລ້ວ. ຄັນເກັບປະມານໄດ້ຖົງໜຶ່ງ ສອງຖົງ. ເອົາ ມາແລ້ວເນາະ ໄດ້ແລ້ວຫະ. ໂອ້ ຄັກດີເນາະ ປີນັ້ນເຮົາໄປໝຸ່ນເອົາຢູ່ຂ້າງເຮືອນແມ່ຕູ້ຫັ້ນ ປີນັ້ນ. ໂດຍ ປີນີ້ກໍດົກຢູ່ເຮືອນ. ເຈ ປີທີ່ແລ້ວນະ ພາກັນໝຸ່ນ ທີມງານມາກິນຢູ່ໂຮງກົກຂາມນີ້. ໄດ້ຫາ ເອົາເຄັງນຳແມ່ນບໍ່? ໃສ ບໍ່ ບໍ່ເອົາ ບໍ່ເປັນຫຍັງດອກ ເອົາແຕ່ນີ້ກໍໄດ້ລະ. ໄລ່ແລ້ວນີ້ກໍເນາະ. ໂອ້ຍເນາະ ເອົາ ແລ້ວຈັ່ງໃດກໍແຊບໆເດີ ດຽວ ໂດຍ ພຸ້ນລະ ດຽວມາຢ້ຽມມາຢາມໃໝ່ເນາະ. ໂດຍ. ຂອບໃຈຜູ້ພາກ ແລະກໍຜູ້ມາສົ່ງເນາະ. ໂດຍ. ໃຫ້ຢູ່ດີມີແຮງໝົດ ສຸຂະພາບເຂັ້ມແຂງ ໃຫ້ສຸຜູ້ສຸຄົນທີ່ຕິດຕາມ ຝາກຕິດຕາມໃຫ້ບ່າວຊຽງ ໃຫ້ກຳລັງໃຈບ່າວຊຽງເດີ ສາທຸ. ເນາະ ເອົາ ມີວັນເວລາຈະໄປຢ້ຽມທາງນ້ອງຮັກໜ່ອຍເດີ. ໂດຍ. ບໍ່ໄດ້ໄກປານໃດເນາະ ຈົບຈາກນີ້ກໍຊິເຂົ້າໄປຫາລາວພຸ້ນແຫຼະ. ໂດຍ. ວັນສຸກມື້ອື່ນກໍຮຽນແຕ່ຕອນແລງ. ລາວຂຶ້ນເຮືອນໃໝ່ນີ້ກໍຈຳເປັນໄດ້ໄປ. ຫຼັງປີໃໝ່ເດີ. ໂດຍ. ຫຼັງປີໃໝ່ ດຽວເຮົາແຈ້ງໃນຄລິບ ແລ້ວກໍຈັ່ງໄປຮ່ວມຍິນດີກັບ ໂດຍ ທາງນ້ອງໆເພິ່ນ. ໂດຍ. ໂດຍ. ຫຼັງປີໃໝ່ປີໜ້າພຸ້ນແຫຼະເນາະ. ໂດຍ. ແຕ່ວ່າຈັກມື້ໃດວັນໃດແລ້ວ ດຽວແຈ້ງອີກເທື່ອໜຶ່ງ. ໂດຍ. ອາດຈະໄວໆແຫຼະເນາະ ເພາະວ່າວຽກ ໂດຍ ທາງເຮືອນລາວນີ້ກໍໜ້າຈະເຫຼືອແຕ່ຕິດບານກັບທາສີ. ໂດຍ. ຖ້າບໍ່ມີຫຍັງມາເພີ່ມເຕີມອີກຫັ້ນນະ. ໂດຍ. ໄປຊະເດີ ວັນເວລາມັນໄວເນາະ. ໂດຍ. ສະບາຍດີເນາະ. ສະບາຍດີເດີ. ສະບາຍດີ. ເອົາ ຂອບໃຈຫຼາຍໆ ປອດໄພ. ໄປເນາະ ອາກາດໜາວແບບຊີ້ນີ້ ຍ່າງ ໂອ້ຍເນາະ ຄັກຢູ່ດອກ. ໃນລົດນະມີຢູ່ລູກ ມີຢູ່ດອກ ອັນບໍ່ຊຽງຊື້ມາຢູ່ຖົງໜຶ່ງ. ພີ່ນ້ອງເອີຍ ມາລົດຢາງ ລົດເສື່ອມອີກ ມັນຊຸ່ມ ຈັກແມ່ນໄປຢຽບຫຍັງພີ່ນ້ອງເອີຍ. ກິນລາງຂ້າງນີ້ນີ້ສອງເທື່ອແລ້ວ. ໂອ້ຍ ບໍ່ຄັກປານໃດພີ່ນ້ອງເອີຍເນາະ ເວລາບັດຄ່ຳເນາະ. ເອົາ ຈັ່ງໃດກະເຮັດແນວໃດພີ່ນ້ອງເອີຍ ຈັ່ງວ່າຈັ່ງຄຸຍນຳກັນບາດນີ້ເນາະ. ເອົາ ກະຕາມນັ້ນແຫຼະພີ່ນ້ອງເນາະ ມີແຕ່ວ່າທາງພໍ່ນ້ອງປຽວກໍຊິໄດ້ຂໍຕົວເດີນທາງໄປວຽກຕໍ່ອີກກ່ອນເນາະ ມັນຄ່ຳມັນໄວພີ່ນ້ອງ ຊ່ວງນີ້ອາກາດມັນໜາວ. ເອົາເນາະ ກະພົບເຈີກັນໃນຄລິບໜ້າເນາະ ຂອບມຸກຂອບໃຈ ຂອບບຸນຂອບຄຸນທາງພໍ່ລຸງຫຼາຍໆເດີເນາະ ຈາກຝັ່ງໄທເນາະ. ເພິ່ນກໍໄດ້ຈັດຊຸດໃຫຍ່ໃຫ້ທາງຄອບຄົວນ້ອງປູນາພີ່ນ້ອງເນາະ ໝູກະທະ ໝູກະທະນີ້ແຫຼະພີ່ນ້ອງ ສອງຊຸດບັກໃຫຍ່ ບໍ່ຊຽງສັ່ງຊຸດລະ 350,000 ກີບ ສອງຊຸດກະ 700,000 ເນາະ ແລ້ວກະຖ່ານກະ 60,000 ແລ້ວກະເຕົາຫັ້ນແຫຼະພີ່ນ້ອງເອີຍເນາະ. ທາງພໍ່ລຸງເພິ່ນຝາກເງິນມາ ທາງພໍ່ລຸງໃຫ້ຊື້ຢ່າງອື່ນນຳຢູ່ພີ່ນ້ອງ ແຕ່ວ່າມັນຊື້ແບບວ່າກະຈອກກະແຈັກນະພີ່ນ້ອງ ບໍ່ຊຽງກໍເລີຍໄປສັ່ງເອົາຢູ່ໃນຮ້ານແບບຈົບທີດຽວເລີຍ ບໍ່ຕ້ອງແລ່ນພຸ້ນແລ່ນພີ້ເນາະ ເພາະວ່າຄົບຢູ່ໃນຮ້ານເດ້ນະພີ່ນ້ອງ. ມີແຕ່ວ່ານີ້ເພິ່ນຈຸໄຟຈຸຫຍັງ ພາກັນກິນໄດ້ເລີຍເນາະ. ໄປແລ້ວເນາະ ຢູ່ດີມີແຮງລ່ຳລວຍ ທັງຜູ້ໃຫ້ແລ້ວກໍທັງຜູ້ຮັກ ທັງຜູ້ເບິ່ງຜູ້ແຍງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ເວົ້າຫຼາຍກໍມັນໄຫຼເດ້ພີ່ນ້ອງເອີຍ ລີ້ນກໍ ເພາະວ່າທ້ອງມັນກໍຮ້ອງ ປາກກໍຢາກແລ້ວບັດນີ້ພີ່ນ້ອງເນາະ. ຊິໄປຫາກິນນ້ຳກິນໃນກ່ອນ ແລ້ວກໍຈັ່ງໄປຕໍ່ວຽກນຳກັນອີກເນາະ. ເອົາ ບາຍບາຍເດີພີ່ນ້ອງເດີ ສະບາຍດີ.